ເສັ້ນໄຊບ່ອນໃດ ຕອນນີ້ລາຊະສັງລາມຍັງສະໝັ້ນຄືສະເໝີກັນຢູ່ພີ່ນ້ອງເອີຍ ສະໝັ້ນເກີນສະເໝີກັນມາແລ້ວ ເຂົ້າສູ່ຮອບທີສາມໃນຕອນນີ້ ເລີ່ມຈີ່ເລີ່ມອັດກັນຂຶ້ນມາ ລະຫວ່າງທີມກາເຟດຳດິນດຳນ້ຳຊຸມ ມາໃນນາມເມືອງລາວງາມ ພົບກັບເມືອງສາລະວັນ ມາພົບກັບບ້ານກະຊະ ຢູ່ຮ່ອງນ້ຳສີແດງ ຮ່ອງນ້ຳສີແດງເລີ່ມຈີ່ ເລີ່ມຈີ່ ກາເຟດຳດິນດຳນ້ຳຊຸມ ມາໃນນາມເຕະເມສັງທອງ ເລີ່ມໜີຕີຫ່າງ ຕີຫ່າງມາເບິ່ງວ່າກະຊະຈະກອດຄໍແຊງໄດ້ ຫຼືບໍ່ໄດ້. ຮອບນີ້ບໍ່ເຄີຍເຫັນກັນ ເຫັນບໍ່ເຄີຍພໍ້ ລໍໄດ້ພໍ້ ລໍວອນເທທີ່ລາວ ເຫັນພໍ້ ພໍ້ກັນເຕະເມສັງທອງ ຕອນນີ້ບໍ່ມີໃຜຍອມໃຜ ຕອນນີ້ຕ່າງຝ່າຍຕ່າງໄປ ມີຂອງດີທີ່ເດັດຈາກມາຈະໄດ້ ເກມສະປີດບໍ່ຕ້ອງກ່ຽວ ຕອນນີ້ເລີ່ມມີດຽວມາເລີຍ ຕອນນີ້ກໍຖືວ່າເລີ່ມໄດ້ ເຕະເມສັງທອງເລີ່ມມີເຂົ້າມາ ເຕະເມສັງທອງເລີ່ມມີເຂົ້າມາ ແຕ່ວ່າຕອນນີ້ເທທີ່ລາວ ເຫັນບໍ່ ກະຊະໃຫຍ່ໄປມາເລີຍ ກະຊະ ເຕະເມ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  ກະຊະ ກະຊະ ຊົມເຊີຍທັງສອງທີມ ລະຫວ່າງກະຊະກັບເຕະເມເນາະ ເບິ່ງບໍ່ອອກເນາະ ເບິ່ງບໍ່ຍາກພີ່ນ້ອງເຮົາ ແຕ່ວ່າທາງອະນຸກຳມະການ ທາງດ້ານໜ້ານ້ຳ ທາງດ້ານເສັ້ນໄຊ ເພິ່ນໄດ້ຕັດສິນມາໃຫ້ ຜົນການຕັດສິນລະຫວ່າງບ້ານກະຊະ ແລະ ບ້ານເຕມີ ຜົນການຕັດສິນແມ່ນບ້ານເຕມີເປັນຜູ້ຊະນະ ບ້ານເຕມີ